ພໍ່ເຖົ້າພາໄປຫວ່ານປຸຍມື້ນີ້ ບອກເລີຍຫົນທາງບໍ່ທຳມະດາ. ບໍ່ເຊື່ອ ດຽວໄປເບິ່ງກັນເລີຍ. ຄ່ອຍເດີ ຄ່ອຍເດີ ທາງມັນເປື້ອນເນຍ. ຫົນທາງນີ້ກໍເປື້ອນແທ້ນະ. ເສັ້ນທາງໂຕນີ້ເປັນເສັ້ນທາງລະຫວ່າງນາພອກຕັດໄປດົງບັງ. ຮອດຍາມຝົນຍາມໃດກໍຈະເປັນແບບນີ້ແຫຼະ. ທາງໄປຫວ່ານປຸຍບໍ່ທຳມະດາ. ພໍ່ເຖົ້າກໍຂີ່ລົດຊິວ ກິນຂະໜົມຈັບມືດຽວ. ເປົາປຸຍກໍບັກໜັກ 50 ໂລ. ບັນຍາກາດ ຂີ່ມາໄລຍະໜຶ່ງ ເກີດເຫດການບາງຢ່າງກັບລົດຂອງຂ້ອຍ. ທີແລກກໍຄິດວ່າຂີ້ຕົມ ພໍກົ້ມລົງໄປເບິ່ງບໍ່ເຫັນຫຍັງ ເລີຍບໍ່ສົນໃຈ. ແລະເມື່ອຂີ່ໄປອີກ ລວດມັນກໍຫຼຸດອອກມາ. ທີ່ຈິງແລ້ວແມ່ນລວດພັນຕີນລົດຂ້ອຍ. ເບິ່ງຈາກສະພາບລົດຂ້ອຍໃນຕອນນີ້ ເຕັມແຕ່ຂີ້ຕົມ. ໂທ້ນາງ ສຸດຍອດຫຼາຍ ສຸດຍອດຫຼາຍ. ດ້ານຂ້າງຈະມີສວນມັນຕົ້ນ ແຕ່ຫົນທາງໃນຕອນນີ້ ມັນເຮັດໃຫ້ຂ້ອຍຈັບກ້ອງບໍ່ຢູ່ ເພາະມັນຊິກແຊັກໄປມາ. ເກືອບໄປລະ. ແລະຕອນນີ້ເຮົາກໍມາຮອດປ່າຊ້າ ເປັນປ່າຊ້າບ້ານ. ຖ້າມາຄົນດຽວນີ້ ບອກເລີຍຂົນຄີງລຸກ. ເບິ່ງແຕ່ທາງເຂົ້າໄປ ໂຄດສຽວ ໂຄດເປັນຕາຢ້ານ. ມາຮອດຈຸດນີ້ ເຈັບເສັ້ນ ບໍ່ຮູ້ຊິໄປຈັ່ງໃດ ແຕ່ວ່າເບິ່ງຈາກລົດພໍ່ເຖົ້າ ອັນນີ້ໄປໄດ້ສະບາຍ ແລະຂ້ອຍກໍຜ່ານມາໄດ້. ໄປທາງໃດບໍ່ຮູ້ເລີຍ. ໄປໄດ້ຫຼາຍທາງແລ້ວດຽວນີ້. ແຕ່ວ່າເບິ່ງນີ້ບໍ່ຄ່ອຍເຫັນຮອຍລົດທ່ຽວເນາະ ເຫັນແຕ່ຮອຍອັນຕີນງົວຕີນຄວາຍທ່ຽວ. ກີ້ນີ້ລົດຂ້ອຍໄດ້ຄາ ແຕ່ມັນບໍ່ເປັນປະເດັນ. ດຽວຂ້ອຍຈະໃຫ້ພວກເຈົ້າມາເບິ່ງຄລິບໆນີ້. ພໍ່ເຖົ້າຂອງຂ້ອຍໄດ້ຂີ່ລົດໄປກ່ອນ ໃນຂະນະທີ່ຂ້ອຍຄາຖ່າຍຄລິບຢູ່. ດ້ານໜ້າຈະມີຮ່ອມສອງຮ່ອມ ເຊິ່ງຮ່ອມແລກເພິ່ນບໍ່ໄດ້ໃຊ້ແລ້ວ ແຕ່ໃນຕອນນັ້ນສາຍຕາຂ້ອຍເຫັນພໍ່ເຖົ້າຂ້ອຍຂີ່ລົດໄປທາງນັ້ນ. ຂ້ອຍບໍ່ຮູ້ວ່າຂ້ອຍຕາຝາດຫຼືເປັນຈັ່ງໃດ ແຕ່ຂ້ອຍໄດ້ຂີ່ນຳໄປທາງນັ້ນ ແລະເຈີທາງຕັນ ແລະບໍ່ເຫັນພໍ່ເຖົ້າຂ້ອຍ. ບອກເລີຍໂຄດຂົນໜາວລຸກ ຈົນຟ້າວຂີ່ອອກມາ ແລະໄປຊອກພໍ່ເຖົ້າຂ້ອຍຕໍ່. ໂອ້ ໂຫດ ໂຫດ ໂຫດ. ອາດຈະເປັນເພາະພໍ່ເຖົ້າຂ້ອຍຂີ່ລົດໄວ ແລະຂ້ອຍກໍຄາແຕ່ຖ່າຍຄລິບ. ຂ້ອຍຂີ່ນຳລາວມາ ຊອກຈັ່ງໃດກໍບໍ່ເຫັນລາວ. ຊອກຫາພໍ່ເຖົ້າບໍ່ເຫັນແລ້ວບັດນີ້. ໃຈໜຶ່ງກໍຄິດວ່າຂີ່ກາຍລາວມາ ຈົນໄດ້ຍິນສຽງລາວຮ້ອງໄລ່ແບ້ ໂອ້ຍ ແລະກໍໄດ້ມາເຫັນລາວ. ຊອກພໍ່ເຖົ້າບໍ່ເຫັນ. ຊອກບໍ່ເຫັນ. ນີ້ກໍເປັນບັນຍາກາດທົ່ງນາດົງບັງຂອງທາງພີ່ນ້ອງເຮົາ ແລະຄອບຄົວເຮົາ. ເບິ່ງຈາກສະພາບລົດພໍ່ເຖົ້າຂ້ອຍ ແລະລົດຂ້ອຍໃນຕອນນີ້ ເປື້ອນ ແລະຂີ້ຕົມເຂົ້າໄປໃນແບັດແນ່ນອນ. ໄປຫວ່ານ. ແລະຕອນນີ້ຂ້ອຍກຳລັງຈະໄປຫວ່ານປຸຍໃສ່ໄຮ່ນາ. ບອກເລີຍບັນຍາກາດໂຄດດີ. ສ່ວນພໍ່ເຖົ້າເຮົາກຳລັງຕຽມຕົວນຳມາ. ມາ ເລີ່ມເລີຍ. ບອກເລີຍ ນີ້ຄືຄັ້ງແລກຂອງຂ້ອຍ. ເມື່ອເຮົາຮູ້ວິທີຫວ່ານແລ້ວ ບອກເລີຍບໍ່ຍາກ. ຫວ່ານແບບຊິວໆໄປເລີຍ. ຕອນນີ້ກໍຖືວ່າຫວ່ານໄປແລ້ວຄຸໜຶ່ງ ແລະກຳລັງຈະໄປເອົາອີກຄຸໜຶ່ງມາຫວ່ານແບບຊິວໆ. ແລ້ວໄປແລ້ວຮອບສອງ. ແລະຕອນນີ້ຂ້ອຍກຳລັງຈະໄປເອົາປຸຍມາຫວ່ານ ເປັນຮອບທີສາມ ຮອບສຸດທ້າຍ. ສຸດທ້າຍແລ້ວເນາະ ອົດເອົາ ດຽວກໍໄດ້ກັບ. ແລະຕອນນີ້ພວກເຮົາແມ່ນຫວ່ານປຸຍແລ້ວແລ້ວ. ດຽວພວກຂ້ອຍກັບກ່ອນ. ເອົາເປັນວ່າເຈີກັນໃໝ່ຄລິບໜ້າ. ບາຍບາຍ.